ຍດີທຸກທ່ານເນາະ ສະບາຍດີ ມື້ວັນທີ 19 ເນາະ 19 ເດືອນ 11 2025 ມື້ນີ້ເຮົາຊິພາທຸກທ່ານເບິ່ງບັນຍາກາດຢູ່ໃນວຽງຈັນບ້ານເຮົາໃນຍາມເຊົ້າມື້ນີ້ ແລ້ວກໍໄປເບິ່ງເຂດເສດຖະກິດຄົນຈີນທີ່ເພິ່ນກຳລັງເຮັດອັນນ່າ ຕຶກອາຄານຫັ້ນນະ. ໂອ້ ແລ້ວເພິ່ນໃສ່ຖົງແດງວັນຊາດເດ້ເນາະ ໃກ້ວັນຊາດ. ມີໂຮງແຮມ ມີອາຄານຂຶ້ນອີກຢູ່ໃນຊັງຈຽງເຮົາ. ໂອ້ ອາຄານໃຫຍ່ເດ້ ສອງເຄນຕັ້ງຂຶ້ນບ່ອນດຽວບໍ ຢູ່ດ້ານໃນຊັງຈຽງຫັ້ນ ຢູ່ບ່ອນອັນນ່າ ຮ້ານເຟີນີເຈີເກົ່າຊັງຈຽງເນາະ. ແຕ່ກ່ອນຖ້າທ່ານໃດເຂົ້າໄປແລ້ວຈະເຫັນເຟີນີເຈີຊັງຈຽງໃຫຍ່ໆ ແມ່ນບໍ່? ແຕ່ໂຕນັ້ນຈະປ່ຽນເປັນຕຶກອາຄານລະ ຍາມນີ້ເພິ່ນກຳລັງແປງທາງລຸ່ມຫັ້ນນະ ເພື່ອຈະປັບປຸງເປັນຕຶກອາຄານສູງ ແມ່ນຫຍັງປະມານນີ້ຫັ້ນແຫຼະ. ໃຫຍ່ເດ້ເພິ່ນເຮັດ ບັກໃຫຍ່ໆເລີຍ. ອັບເດດໃນມື້ນີ້ເນາະ ນີ້ເຮົາໄປອັນສະໜາມບິນມາ ທຸກມື້ທຸກຄົນອາຊີບຮັບແຂກສົ່ງແຂກຢູ່ນີ້. ດຽວເຮົາເຂົ້າໄປທາງນີ້ ຜ່ານເຂົ້າໄປທາງໃນຊັງຈຽງເຂົ້າໄປ. ໜາວ ອາກາດຢູ່ນະຄອນຫຼວງວຽງຈັນນະ ຫຼາຍແຂວງກໍໜ້າຈະເປັນຄືດຽວເນາະ ຄືອັນນ່າ ຢູ່ທາງຊຽງຂວາງ ພໍ່ກັບແມ່ເພິ່ນໂທມາ ເພິ່ນເອົາລົງເຟສລົງຫຍັງກໍ ໂອ້ ໜາວ ໄດ້ນັ່ງເຝົ້າກອງຟືນກອງໄຟຢູ່ ຜິງມືຂ້າງມືຢູ່ແຫຼະ ແລ້ວກໍໄດ້ນຸ່ງເສື້ອໃຫຍ່ ເສື້ອກັນໜາວ ແມ່ນຫຍັງປະມານນີ້ຫັ້ນນະ. ໜ້າກໍຕຶກສູງໆ ມັນກໍເຮັດໃໝ່ ອັນນັ້ນກໍໄດ້ ແລ້ວຫຼາຍແລ້ວ ໂຕນີ້ເຮັດດົນແລ້ວ ໂຕນີ້. ໂຕນີ້ກໍແລ້ວຫຼາຍແລ້ວເດ້ນີ້. ລົດເຈາະໆນີ້ເຕັມ ຜູ້ສາວນ້ອຍຍ່າງ ຜູ້ສາວນ້ອຍ. ແຖວນັ້ນກໍແລ້ວຫຼາຍແລ້ວ ຕຶກເຂົາເຈົ້ານະ. ວຽງຈັນຍາມເຊົ້າ ທາງນັ້ນກໍແລ້ວຫຼາຍປະມານນັ້ນແຫຼະ. ຈຽງວຽງຈັນນີ້ ທາງໜ້າເຮົານີ້ທຸກຄົນ ທີ່ເຂົາເຈົ້າກຳລັງເຮັດໃໝ່ນະ ຕຶກອາຄານສູງເດ້. ກ່ຽວທາງນີ້ ໂອ້ ນີ້ເຂົາເຈົ້າຕັດຕົ້ນໄມ້ໃໝ່ຄັບ ຕັດລົງຕົ້ນໄມ້ໃຫຍ່ເດ້. ນີ້ທາງໜ້າເຮົາທຸກຄົນ ທີ່ເຂົາເຈົ້າກຳລັງເຮັດ ໃຫຍ່ເລີຍເດ້. ກຳລັງເຮັດຢູ່ ກຳລັງເຮັດຊັ້ນລຸ່ມ. ໂອ້ ສອງເຂດກົງເຈິງເນາະ ໃຫຍ່ເລີຍ. ກະສີນີ້ ບ່ອນເກົ່າ ເຟີນີເຈີ ອັນນ່າ ຊ່າງກ້ຽງເນາະ ທີ່ເຂົາເຈົ້າກຳລັງເຮັດ. ສັງກະສີສີຟ້າອ້ອມນີ້. ກຳລັງເຮັດ ກຳລັງສ້າງ ຂຶ້ນມາອີກ ຂຶ້ນເລື້ອຍໆ ຕຶກອາຄານສູງໃນນີ້ເນາະ. ແຖວຊັງຈຽງອັນນີ້. ໂອ້ ລົດບັນທຸກທ່ຽວຫຼາຍເນາະ ລົດຈົກ ລົດດຳ ເຂດກໍ່ສ້າງ.ນີ້ຕົວຄອງນ້ຳບ່ອນທາງໜ້າເຮົານີ້ ເຂົາເຈົ້າເຮັດໃໝ່ທຸກຄົນເລີຍ. ເຂົາເຈົ້າໜ້າຈະເຮັດເປັນທາງ. ໂອ້ ນີ້ກຳລັງ ໂອ້ ໄປບໍ່ໄດ້ ຈົກ. ມື້ໜ້າຈຶ່ງເຂົ້າໄປຖ່າຍເນາະ. ເຂົາເຈົ້າກຳລັງແປງ. ນີ້ກໍສອງເຄນໃຫຍ່ໆ ຢູ່ນີ້ ກໍເຮັດ ໂອ້ ເຮັດເລີຍເນາະ ຕຶກອາຄານສູງ. ເອົາ ຕອນນີ້ເຮົາຂຶ້ນມາເປັນພາບມຸມສູງບັດນີ້ທຸກຄົນ. ເມື່ອກີ້ເຮົາຖ່າຍມາແຕ່ພຸ້ນເນາະ ເຂົ້າໄປໃນເຂດຊັງຈຽງກັນອອກມາເມື່ອຄືນນີ້ນະ ເມື່ອກີ້ນີ້ ຂໍໂທດຫຼາຍໆ ເມື່ອກີ້ນີ້ເນາະ ມາທາງສະໜາມບິນສາກົນວັດໄຕ. ເຮົາຜ່ານມາຫັ້ນມີຕຶກຂຶ້ນຫັ້ນອີກ ມີສອງເຄນກຳລັງຈະຂຶ້ນຫັ້ນອີກ. ອັນນີ້ຂຶ້ນໃໝ່ລະ ສອງຕົວນີ້ວ່າຂຶ້ນແລ້ວເນາະ. ຫຼາຍແລ້ວທຸກຄົນ ຕຶກທີ່ອາຄານທີ່ກຳລັງເຮັດຢູ່ເຂດນີ້ເນາະ ເຮົາອັບເດດເລື້ອຍໆ. ໄປທາງນັ້ນກໍຫຼາຍຄືກັນ ຍັງມີທີ່ຂຶ້ນນີ້ອີກບັດນີ້. ນີ້ໆ ມາບ່ອນນີ້ ສັງກະສີຟ້າໆ ນີ້ຂຶ້ນອີກແລ້ວນີ້ນະ. ນີ້ໆ ຕົວນີ້ ມັນເປັນທະນາຄານອິນໂດຈີນບໍ່ ແມ່ນຫຍັງປະມານນີ້ແຫຼະ. ຕອນນີ້ເຂົາເຈົ້າອ້ອມລະ ສັງກະສີສີຟ້າໄວ້ລະ ເລີ່ມກຽມຈະມີໂຄງການລະ. ແລ້ວກໍຕໍ່ໄປເນາະ ຕໍ່ໄປເຂດສວນສີໂຄດຮະ ສວນສາທາລະນະສີໂຄດກໍມີສັງກະສີອ້ອມໄວ້. ໜ້າຈະມີໂຄງການຕຶກໃຫຍ່ຂຶ້ນບໍ່ ແນ່ນອນ ຕາມເຮົາຄິດເນາະ. ອັນນີ້ແລ້ວປະມານນີ້ແລ້ວນີ້. ໂອ້ ຍັງຕໍ່ຂຶ້ນອີກເນາະ ຍັງຂຶ້ນອີກເດ້ນີ້ ເຫັນບໍ່ນີ້ ຍັງມີການຕໍ່ຂຶ້ນອີກ ຂຶ້ນເລື້ອຍໆ ເນາະ ຕຶກອາຄານສູງ. ອັນນີ້ກໍແລ້ວຫຼາຍແລ້ວ ອັນນີ້ກໍໄດ້ ນີ້ ກຳລັງເຮັດ ກຳລັງສ້າງ ກຳລັງປັບປຸງແກ້ໄຂຫຼາຍຈຸດຫຼາຍບ່ອນ ທັງພາກລັດ ແລະ ເອກະຊົນເນາະ. ທາງອັນນ່າ ເຂດເສັ້ນທາງເກົ້າຕົວເມືອງ ຢູ່ເຂດນັ້ນກໍມີການປັບປຸງປ່ຽນທິດທາງການສັນຈອນຫຼາຍຢູ່ທຸກຄົນ. ດຽວເຮົາຊິເອົາອັນນ່າ ເຈ້ຍ ຫຼືວ່າແຈ້ງການຂອງເພິ່ນນັ້ນເນາະ ຂຶ້ນມາໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ສີ່ທາງ ຕໍ່ໄປຈະສວນເລນມາບໍ່ໄດ້ເດີທຸກຄົນນີ້ ຕໍ່ໄປຈະລ່ອງໄປຢ່າງດຽວເດ້ ເສັ້ນທາງໂຕນີ້ນະ. ແຕ່ວ່າຕອນນີ້ເພິ່ນຍັງບໍ່ເປີດນຳໃຊ້ເທື່ອຕອນນີ້ເນາະ. ນີ້ເຮົາເຫັນລູກສອນໄຟເຫັນບໍ່? ຈະສັນຈອນໄປແຕ່ເບື້ອງເຮົານີ້ ສັນຈອນໄປນີ້ຢ່າງດຽວເລີຍ. ເບື້ອງລົດສວນມາເບື້ອງນັ້ນຈະ ແບບນີ້ຈະມາບໍ່ໄດ້. ເປັນທາງລ່ອງ. ລົງໄປແບບນີ້ແບບດຽວເລີຍ. ແລ້ວບາງຈຸດເນາະ ບາງຈຸດກໍເພິ່ນຫັນຂຶ້ນມາໄດ້ ບາງຈຸດກໍໄດ້ ຄືອັນນ່າ ຂຶ້ນມາແຕ່ທາງຖະໜົນດອນຈັນເນາະ ຂຶ້ນມາຫາເຈົ້າຟ້າງຸ່ມຫັ້ນ. ຕອນນັ້ນເພິ່ນ ແຕ່ກ່ອນນະ ແຕ່ກ່ອນຫັ້ນຂຶ້ນມາບໍ່ໄດ້ ແຕ່ວ່າຕໍ່ໄປຈະຂຶ້ນມາໄດ້. ນີ້ ຕົວນີ້ແປງໃໝ່. ວົງວຽນ ວົງວຽນ. ນີ້ເຂດແຄມຂອງ ນີ້ຕອນເຊົ້າ. ຕະຫຼາດນີ້ປິດໃນຕອນນີ້ເນາະ ບໍ່ມີຂາຍເຄື່ອງຂາຍຂອງ. ນີ້ຍາມເຊົ້າ ເຮົາລ່າງບໍ່ໄດ້ມາແຕ່ຕອນເຊົ້າແບບນີ້. ບັນຍາກາດໃນຍາມເຊົ້າໆ. ອັນນີ້ນີ້ເປັນຂາຍຂອງຢູ່ຂອງກິນ ແຕ່ວ່າຕອນນີ້ປິດ ຕອນເຊົ້ານີ້ຍັງບໍ່ເປີດເທື່ອ ຖ້າຕອນແລງພຸ້ນແຫຼະ. ເພິ່ນໃສ່ຖົງຜັກຖົງສາດເນາະ ອັນນີ້ເນາະ. ໂອ້ ຄລິບນີ້ຍາວສົມຄວນເນາະ. ດຽວຖາມອອກຈາກເຂດເສດຖະກິດຄົນຈີນ ຈົນມາຮອດເຂດເສດຖະກິດຄົນລາວເຮົາ. ເບິ່ງຍາວໆ ທຸກຄົນເອີຍ. ທັກທາຍສະບາຍດີຍາມເຊົ້າຂອງມື້ວັນເສົາເນາະ ຜູ້ພັກວຽກພັກການ ພັກລາພັກງານ. ຫຼາຍຈຸດ ຫຼາຍຈຸດເພິ່ນໃສ່ຖົງຜັກຖົງສາດ ຢ້ານແມ່ນຂອບເຂດທົ່ວປະເທດເລີຍ ສະຫຼອງວັນຊາດ ວັນຊາດເລີຍ. ເຂດຮູບປັ້ນເຈົ້າອະນຸວົງຍາມເຊົ້າ. ນີ້ກໍມີໂຄງການນີ້ ໂອ້ ເປັນພາສາຈີນເນາະ ໂຄງການຈີນເນາະ ຈີນຫຸ້ນສ່ວນ. ນີ້ມີກາໜັງສືຈີນ. ການກໍ່ສ້າງ. ມາຊູມອ່ານປ້າຍເພິ່ນ ນີ້ເບິ່ງເດີ ໂຄງການກໍ່ສ້າງພັດທະນາແຄມຂອງ ພັດທະນາສວນຕາດຈັນ ໂດຍບໍລິສັດຊິນຊຽງ. ໂອ້ ຈີນເນາະ. ຕົວນີ້ ລ່ອງໄປໄດ້ປົກກະຕິແບບນີ້ເນາະ. ນີ້ ໂຕນີ້ຕໍ່ໄປຈະສວນໄປສວນມາໄດ້ບ່ອນນີ້ນະ ຈະມາໄດ້ເບື້ອງນັ້ນ ເບື້ອງນັ້ນກໍມາໄດ້ ເບື້ອງນີ້ກໍໄປໄດ້. ໂຕນີ້ເພິ່ນເຫັນລູກສອນເພິ່ນແຕ້ມບໍ່ທຸກຄົນນີ້? ເບື້ອງນັ້ນຈະເປັນລູກສອນມາ ບ່ອນເຮົາເຫັນກາຍມາເມື່ອກີ້ນີ້ ບ່ອນທາງໜ້າບໍ່ ລູກສອນຈະສັກມາ ສະແດງວ່າເລນ ສອງເລນນີ້ນະນີ້ ສອງເລນສວນທາງດຽວໄດ້ ແຕ່ປັດຈຸບັນນີ້ແລ່ນເລນດຽວລົງໄປເນາະ ຂຶ້ນມາ ຂຶ້ນໄປ ຂຶ້ນໄປທາງໜ້າ. ຕໍ່ໄປຈະສວນເລນດຽວ ຕໍ່ໄປຈະສວນຂຶ້ນສວນລົງຕໍ່ໄປ. ມີຫຼາຍຢ່າງປັບປຸງເນາະ ເພື່ອໃຫ້ມັນ ໂອເຄ ໄປມາໄດ້ແບບສະບາຍ ລົດອອກຈາກ BRT ເດ້ ສວນມາໄດ້ແລ້ວນີ້ ມັນເຮັດແບບນີ້ມາໃຫ້ບໍ່. ແຕ່ວ່າຍັງບໍ່ລຶ້ງເຄີຍ ເພິ່ນກໍໜ້າຈະປະກ່ອນແຫຼະນີ້ນະ ປະໃຫ້ຜູ້ຄົນລຶ້ງເຄີຍກ່ອນ. ແຕ່ວ່າເພິ່ນແຕ້ມແບບນີ້ກໍມາໄດ້ແລ້ວເດ້ ເຮົາວ່າເນາະ ໜ້າຈະສວນຂຶ້ນສວນລົງໄດ້ແລ້ວ ເພາະວ່າເພິ່ນແຕ້ມເສັ້ນທາງຢູ່ ເດ້ ສວນມາໄດ້ ລ້ຽວໄປນັ້ນໄດ້ ເຮົາລ້ຽວກໍໄດ້ຕາລ້ຽວ. ນີ້ນະ ເພິ່ນກໍໜ້າຈະໃສ່ໄຟແດງເດ້ ຍັງສັງກະສີອ້ອມໂຕນີ້ຍັງບໍ່ເຫັນເນາະ ເພາະຈະເປັນໂຄງການຫຍັງ ລໍຕິດຕາມຕໍ່ໄປ. ດຽວນີ້ລົງມາທາງນີ້ບັດນີ້ ຈະຟັງ ອັນນີ້ຈະສວນໄປສວນມານະ ລົງທາງນັ້ນມາຕິບັດນີ້. ຕໍ່ໄປມັນຈະບໍ່ມາເຈີ ເຮົາໄປເບື້ອງເຮົາໄປນີ້ບໍ່ໄດ້ແລ້ວບໍ? ເຮົາເຫັນລູກສອນຢູ່ເບື້ອງນັ້ນ ລູກສອນເພິ່ນມາເດ້ເນາະ ລູກສອນເພິ່ນເມື່ອກີ້ຫັ້ນນະ. ຕໍ່ໄປໜ້າຈະສວນຂຶ້ນແບບເຮົາໄປນີ້ບໍ່ໄດ້ແລ້ວເດ້ ຕາມເບິ່ງນີ້ ມັນໜ້າຈະລຸກທາງນັ້ນມາຢ່າງດຽວເລີຍ ຫຼືວ່າໄປໄດ້ບໍ່ ລູກສອນມັນ. ໂອ້ ນີ້ມາບໍ່ໄດ້ເດີຕໍ່ໄປນະ. ນີ້ມີລູກສອນຢູ່ນີ້ແລ້ວ ນີ້ລູກສອນແດງ ນີ້ສີຂາວຢູ່ນີ້ ຈະລຸກທາງໜ້າເຮົາພຸ້ນມາຢ່າງດຽວເລີຍ ລົງຂຶ້ນໄປທາງຫຼັງເຮົາພຸ້ນ. ເບື້ອງເຮົາທີ່ກຳລັງສວນທາງໄປນີ້ຈະໄປບໍ່ໄດ້ລະ ຕໍ່ໄປນະ. ນີ້ເຫັນບໍ່ ລູກສອນມັນເຮັດຢູ່ນີ້ ຈະລົງທາງນັ້ນມາຢ່າງດຽວ. ໂອ້ ໄດ້ໄປລຶ້ງເຄີຍກັບເສັ້ນທາງໃໝ່ເນາະທຸກຄົນ ໄດ້ໄປຕາມຄວາມລຶ້ງເຄີຍແຕ່ກ່ອນບໍ່ໄດ້ເລີຍ ຕ້ອງໄດ້ໄປຕາມກົດລະບຽບຈະລາຈອນ ແບບໄປສັງເກດປ້າຍ ສັງເກດຫຍັງນະ ໃຫ້ມັນໄດ້ເນາະ. ປ້າຍຈະລາຈອນສຳຄັນທີ່ສຸດ ຄືເຮົາຮຽນຕອນກົດລະບຽບຈະລາຈອນຫັ້ນແຫຼະ ໄປສັງເກດປ້າຍທາງ ເບິ່ງທາງມ້າລາຍ ເບິ່ງປ້າຍສັນຈອນໄປມາ ເຂດບ້ານ ເຂດວັດ ເຂດເມືອງ ເຂດສະໜາມ ນີ້ເພິ່ນສີດລູກສອນ ເພິ່ນແຕ້ມທາງ ເພິ່ນແຕ້ມແລ້ວ ເພິ່ນປະຕິບັດຢ່າງເປັນຈິງ. ເຂົາຈະລ່ອງໄປທາງໜ້າແບບເຮົາໄປບໍ່ໄດ້ລະ ອັນນີ້ໂຮງໝໍໂມສົດ. ແຕ່ກ່ອນຈະລ່ອງ ຕອນນີ້ນີ້ລ່ອງລົງ ລ່ອງໄປທາງໜ້າເຮົານີ້ຢ່າງດຽວ ຕໍ່ໄປຈະລ່ອງທາງນັ້ນລົງມາ ປ່ຽນເສັ້ນທາງ ປ່ຽນທິດທາງເນາະ ປ່ຽນທິດທາງການສັນຈອນ. ໃສ່ປ້າຍຢູ່ນີ້ ຍິງລູກສອນຢູ່ນີ້ ຕົວນັ້ນລ່ອງທາງນັ້ນໄດ້. ຕົວນີ້ ນີ້ ຕົວນີ້ລ່ອງ ເຮົາຈະໄປແບບນີ້ບໍ່ໄດ້ແລ້ວຕໍ່ໜ້ານະ ຈະລ່ອງທາງນັ້ນລົງມາ ບັດນີ້ປ່ຽນທິດ. ປັດຈຸບັນນີ້ເຮົາໄປທາງນີ້ ໄປທາງນີ້ຕາເວັນຕົກໄດ້ ລ່ອງຢ່າງດຽວລົງໄປທາງນີ້. ຕໍ່ໄປຈະລ່ອງທາງນັ້ນລົງມາບັດນີ້. ທິດທາງ ເຂດໂຮງແຮມນີ້ມັນແລ້ວຫຼາຍເດ້. ໂອ້ ໃຫຍ່ໂຕມະໂຫລານຂະໜາດເລີຍ. ໂຮງແຮມລ້ານຊ້າງຫຼັງໃໝ່ ນີ້ກໍກຳລັງເຮັດຢູ່ ກຳລັງເຮັດ ກຳລັງປັບແຕ່ງຢູ່ພາຍໃນ. ເພິ່ນຈະເອົາເຄື່ອງມາບໍ່? ຖ້າເພິ່ນແຕ້ມແລ້ວ ທາງແລ້ວໝົດພຸ້ນແຫຼະເຂດນີ້ ຈຶ່ງຈະປະຕິບັດກົດລະບຽບໂຕໃຫ້ສັນຈອນຕາມປ້າຍລູກສອນໃນປະເທດໃໝ່ ທິດທາງແລວທາງຂະໜາດ ແລ້ວເພິ່ນກໍມີການແຈ້ງການລົງຜ່ານສື່ສັງຄົມອອນລາຍຫຼາຍອັນຢູ່ລະ ຜ່ານເຟສຜ່ານຫຍັງນະ ເພື່ອໃຫ້ຜູ້ຄົນຮູ້ເນາະ. ຫ້ວຍ ຖ້າບໍ່ຮູ້ນີ້ກໍໄປຕາມຄວາມຊິນເຄີຍເດ້ ໄປຕາມຄວາມຊິນເຄີຍ ໄປຕາມອັນນັ້ນ. ນີ້ຍາມເຊົ້າຢູ່ເຂດນີ້ ເບິ່ງເນາະ. ຍາມເຊົ້າປະມານນີ້ ຢູ່ເຂດນີ້ກໍໄດ້ ແຕ່ວ່າຕອນແລງມາແລ້ວຄົນເຕັມ. ຍາມເຊົ້າກໍເປັນອີກແບບໜຶ່ງ ຍາມແລງກໍເປັນອີກແບບໜຶ່ງເນາະ. ບັນຍາກາດ ເອົາ ຄລິບນີ້ປະມານນີ້ຊະທຸກຄົນເດີເນາະ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ໃນຄລິບວິດີໂອຖັດໄປ ວ່າເຮົາຈະໄປຖ່າຍໃສ່ ອັບເດດໃສ່ໃຫ້ບັນດາທ່ານໄດ້ເບິ່ງໄດ້ຊົມຫັ້ນນະ. ຫຼາຍຈຸດຫຼາຍບ່ອນມີການປັບປຸງແກ້ໄຂຄືນເບິດເນາະ. ເອົາສອດອອກມາທາງແຄມຂອງເລີຍບັດນີ້. ແຕ່ກ່ອນໄປແບບນີ້ບໍ່ໄດ້ເດ້ ບັດ ຕໍ່ໄປນະ ຈະມາທາງນັ້ນ ລ່ອງໄປທາງນັ້ນ ປ່ຽນທິດທາງ. ບາງຄົນຊິງົງເດ້ ເຄີຍມາ ເອົ້າ ຄືປ່ຽນ ຄືເຮົາເວົ້າແລ້ວຕ້ອງໄດ້ ທຸກຄົນ ປ່ຽນຕາມທິດທາງ. ບາງຄົນເຄີຍໄປ ນຶກວ່າຈະປ່ຽນທິດປ່ຽນທາງ ງົງບໍ່ໄດ້ເດ້ທຸກຄົນເນາະ. ເພິ່ນແຕ້ມໃໝ່ ແຕ້ມອັນນັ້ນນີ້ເບິ່ງ ໄປຕາມການສັນຈອນເນາະ ຕິດຕາມຂ່າວສານ. ຖ້າເຮົາປະຕິບັດກົດລະບຽບຈະລາຈອນແລ້ວ ບໍ່ມີການຫຼົງທາງແນ່ນອນເນາະ ເພາະວ່າເຮົາສັນຈອນໄປຕາມປ້າຍແນະນຳເດ້. ຖ້າໄປຕາມຄວາມລຶ້ງເຄີຍນີ້ຫຼົງແທ້ເດ້ເນາະ ເພິ່ນປ່ຽນທິດທາງໃໝ່ເດ້. ແຕ່ແນ່ນອນທຸກຄົນເນາະ ການຂັບຂີ່ລົດກໍຕ້ອງໄດ້ປະຕິບັດກົດລະບຽບຈະລາຈອນແຫຼະ ບໍ່ມີການຫຼົງດອກເນາະ. ຄືຍົກຕົວຢ່າງຄົນຕ່າງແຂວງເຂົ້າມານີ້ ເພິ່ນບໍ່ເຄີຍສັນຈອນຢູ່ເຂດນີ້ ເພິ່ນກໍຈະໄປຕາມປ້າຍສັນຈອນກໍຈະຖືກເນາະ. ແຕ່ບາງຄົນ ຄົນທ້ອງຖິ່ນຢູ່ ແຕ່ວ່າໄປຕາມຄວາມລຶ້ງເຄີຍນີ້ຜິດແນ່ນອນແຫຼະ. ເພິ່ນປ່ຽນເສັ້ນທາງແລວທາງໃນການສັນຈອນໃໝ່ເນາະ ຕ້ອງໄດ້ເບິ່ງແບບນັ້ນໄປນຳທຸກຄົນ. ເຮັດໃໝ່ ສ້າງໃໝ່ຂຶ້ນມາເລື້ອຍໆ. ນີ້ເຮົາຈະຂຶ້ນໄປທາງເບື້ອງນັ້ນພຸ້ນເດ້ບັດນີ້. ອັນນີ້ເຮົາຂຶ້ນມານີ້ເປັນລະບຽງ ເຮົາຂຶ້ນໄປສູງກວ່າເກົ່າ. ໂອ້ ຍົນເພິ່ນໄປບິນຊ້ອມເດ້ຫັ້ນ ສີ່ຄັນ. ໂອ້ ໄປທັນຢູ່ບໍ່? ໄປ ໄປ ໄປທຸກຄົນ. ໂອ້ ກຳລັງໄປພຸ້ນນະ ເຫັນບໍ່ນີ້? ເພິ່ນບິນຊ້ອມບັນຊາດ ໄປແລ້ວສີ່ຄັນ ເດີນໆໄປ ໄປຊ້ອມໄດ້ຫັ້ນເນາະ. ວັນທີເທົ່າໃດເພິ່ນຊ້ອມໃຫຍ່? ມັນ 28 ວະ ມັນຫຍັງປະມານນີ້ແຫຼະ. ຍົນສີ່ຄັນ ໄລ່ດຽວອອກຈາກສະໜາມບິນໄປ. ສະໜາມບິນຢູ່ຈຸດນີ້ ສະໜາມບິນນີ້ກຳລັງໄປພຸ້ນ ສີ່ຄັນ ຍືດໆ ໜຶ່ງ ສອງ ສາມ ສີ່ ເນາະ. ບ່ອນນີ້ແຮ່ງຊິໃຫຍ່ ບ່ອນນີ້ ບ່ອນຫຍ້າຂຽວໆນີ້ຍັງບໍ່ຂຶ້ນເທື່ອ ນີ້ກັບນີ້ນີ້. ຕຶກແຄມຂອງມັນກໍແລ້ວປະມານນັ້ນເລີຍ ເຫັນບໍ່ນີ້? ຕິດແກ້ວຕົວນັ້ນກໍໄດ້. ໄປ ຂຶ້ນໄປສູງກວ່ານີ້ອີກ. ເອີຍ ມາທາງລັດ. ແນມໄປເຫັນເຄນຫຼາຍໆນະ ເຫັນບໍ່ເນາະ. ພາມາອັບເດດ ທັກທາຍພາບມຸມສູງນະຄອນຫຼວງວຽງຈັນເຮົາ. ໂອ້ ຍົນເພິ່ນໄປພຸ້ນ ນີ້ໄປແລ້ວ ໄປເດີ່ນທ່າຫຼວງພຸ້ນ ຕຶດໆໆ ໄປແລ້ວ. ເພິ່ນຊ້ອມບິນເນາະ ຊ້ອມໃສ່ວັນຊາດທີ 2 ທັນວາ. ນີ້ເຮົາຂຶ້ນມາມຸມສູງແລ້ວ ມຸມເກົ່າ ມຸມນີ້ ນີ້ ຍົນໄປ. ໂຕນັ້ນກໍໃຫຍ່ເດ້ທຸກຄົນ ຢູ່ຈຸດນີ້ນີ້ ສອງເຄນ ໂຕນີ້ກໍໄດ້ ສອງເຄນ. ຂຶ້ນມາເລື້ອຍໆ ວຽງຈັນບ້ານເຮົາ. ໂອ້ໂທ້ ໜາວທຸກຄົນ ໜາວລົມ ໜາວ ເຂົ້າສູ່ລະດູໜາວແລ້ວ. ຈາກຊຽງຂວາງພຸ້ນ ໄດ້ໃສ່ນຸ່ງເສື້ອກັນໜອກກັນໜາວລະ. ນີ້ຂຶ້ນມາທັກທາຍທ່ານຜູ້ຊົມ ວຽງຈັນບ້ານເຮົາ. ມື້ນີ້ເປັນວັນທີ 19 ເດືອນ 11 2025 ທຸກຄົນ. ອັບເດດພາຊົມການປ່ຽນແປງ ການພັດທະນາຢູ່ບ້ານເຮົາ. ເປັນພາບມຸມສູງຢູ່ເຂດເມືອງສີໂຄດຕະບອງເນາະ. ເຂດເສດຖະກິດຈີນທີ່ເຮົາຢູ່ນີ້ນະ. ເຂດນີ້ມັນເຂດເສດຖະກິດຄົນຈີນ. ເຂດເສດຖະກິດຄົນລາວເຮົາຈະຢູ່ໂຊນນັ້ນພຸ້ນ ໂຊນເມືອງຈັນທະບູລີ ໄຊສີສັດຕະນາກເນາະ ທາງນັ້ນພຸ້ນ. ຖ້າເປັນເຂດໂຄງການໃຫຍ່ໆ ກໍພຸ້ນແຫຼະ ເຂດເສດຖະກິດບຶງທາດຫຼວງພຸ້ນເນາະ. ຕອນເພິ່ນກຳລັງເຮັດຢູ່ຕອນນັ້ນກໍໄດ້. ແຕ່ເຂດເຮົາຢູ່ເຂດນີ້ສ່ວນຫຼາຍຈະເປັນບໍລິສັດເນາະ ທີ່ເຂົາເຈົ້າມາສ້າງຕຶກອາຄານຢູ່ເຂດນີ້. ສ່ວນຫຼາຍກໍເປັນນັກລົງທຶນຈາກ ສປ ຈີນ ເປັນສ່ວນຫຼາຍເລີຍຢູ່ເຂດນີ້ເນາະ. ເພາະວ່າຄົນຈີນນີ້ເຂົາເຈົ້າໄປຢູ່ໃສກໍຢູ່ເປັນກຸ່ມເປັນກ້ອນຫັ້ນນະ ຢູ່ເປັນຈຸດເປັນອັນນັ້ນເນາະ. ຄືເຮົາເວົ້າແບບວ່າ ເຮົາເຫັນຂ່າວຢູ່ເດ້ ແຕກຢູ່ຊັງເຈຍ ຢູ່ອັນນ່າ ສາມຫຼ່ຽມຄຳບໍ່ ເຂົາເຈົ້າກວາດລ້າງເນາະ ແກມເມີ ສະແກມເມີ ຫຍັງປະມານນີ້ຫັ້ນນະ. ແຕກໄປຢູ່ໃສກໍຄືກັນທຸກຄົນເນາະ ຖ້າກົດໝາຍລະບຽບເຄັ່ງຄັດເນາະ ບໍ່ມີອັນນ່າ ເກີດຂຶ້ນໄດ້ຈຸດໃດກໍໄດ້. ຖ້າຄົນໃນທ້ອງຖິ່ນບໍ່ໃຫ້ ບໍ່ເປັນຫູ ແບບບໍ່ເຂົ້າຂ້າງໂຈນ ແລ້ວມັນບໍ່ມີບັນຫາເນາະທຸກຄົນ. ໄປຢູ່ບ້ານເຮົາເມືອງເຮົາ ຢູ່ຈຸດໃດກໍຄືກັນ ຖ້າເຮົາລະບຽບຈຸດຊຸມຊົນນັ້ນໆ ແຂງແກ່ນເນາະ ບໍ່ຮັບສິນບົນ ບໍ່ອັນນ່າ ຮູ້ ຮູ້ເຫັນເປັນໃຈນຳເຂົາເຈົ້າ ແລ້ວມັນກໍບໍ່ເກີດຂຶ້ນໄດ້ເນາະ. ຖ້າເຮົາຮູ້ເຫັນເປັນໃຈນຳເຂົານີ້ ບໍ່ວ່າແຕ່ຢູ່ໃສທຸກຄົນເດ້ ຢູ່ໃສກໍເຮັດໄດ້ ຖ້າເຮົາຮູ້ເຫັນເປັນໃຈກັບເຂົາເນາະ. ເຂົ້າຂ້າງໂຈນແລ້ວມັນເປັນສິ່ງທີ່ບໍ່ດີ. ອັນນີ້ແລ້ວມັນຕ້ອງໄດ້ຊ່ວຍກັນທຸກຄົນເນາະ ເພາະວ່າທົ່ວໂລກນີ້ເພິ່ນປາບເບິດສິ່ງທີ່ບໍ່ດີເນາະ. ອັນໃດມັນຜິດຕໍ່ກົດໝາຍ ຜິດຕໍ່ ເອົາປຽບ ຜູ້ຄົນເນາະ ເອົາປຽບແບບຫຼອກລວງ ແບບມັນ ແນວມັນບໍ່ຖືກເນາະ ແນວມັນຜິດສິນຖອກສິນທຳ ເປັນຫຍັງກໍວ່າກັນໄປ. ຄັນເວົ້າຕາມອັນນ່າ ສາສະໜາພຸດເຮົານີ້ກໍສິນທຳ ຜິດສິນທຳເນາະ ຜິດສິນທຳແບບ ຊິວ່າຈັ່ງໃດວະ ເອີ້ນວ່າຜິດ ຄັນເວົ້າເປັນສາກົນກໍຄືຜິດກົດໝາຍເນາະ ຖ້າເຮົາເວົ້າແບບພາສາບ້ານໆເຮົາກໍຜິດສິນທຳ ຜິດອັນນັ້ນຫັ້ນແຫຼະ ໄປຂູດໄປໂກງໄປເອົາຂອງເຂົາມາຫັ້ນນະ ໄປຕົວະໄປຕົ້ມເອົາມາ ມັນບໍ່ມີຈະລິຍະທຳເນາະ ຫຍັງປະມານນີ້ ຄ່າວໆປະມານນັ້ນ ຖ້າເວົ້າຜິດກໍຂໍໂທດຂໍອະໄພ. ໂອ້ ທ້ອງຟ້າມື້ນີ້ນະເນາະ ນີ້ແບບນີ້ເລີຍ ໜາວທຸກຄົນ ລົມໜາວ ໜາວຄືກັນເດີ ຢູ່ທີ່ນະຄອນຫຼວງວຽງຈັນ ຕ່າງແຂວງກໍໜາວຄືກັນເນາະ. ທາງຊຽງຂວາງຄືພໍ່ຄືແມ່ເພິ່ນກໍໂທຫຼິ້ນໂທເບິ່ງນຳເພິ່ນກໍ ໂອ້ ຜິງໄຟຢູ່. ນີ້ແຫຼະທຸກຄົນ ວຽງຈັນບ້ານເຮົາ. ອ້າວ ອັນນີ້ມັນຫຍັງວະ ແດງໆ ຂີ້ດິນວະ. ນີ້ບ່ອນນີ້ນະ ເຂົາເຈົ້າຖົມດິນຂຶ້ນມາວະ. ນີ້ ຊູມມາເບິ່ງ ນີ້ຢູ່ບ່ອນນີ້ນະ ແດງໆ ຢູ່ນີ້ນະ. ໂອ້ ເຂົາເຈົ້າຖົມດິນຂຶ້ນມາ ໂຕນີ້ບໍ່ວ່າແມ່ນຫຍັງເດີ. ກຳລັງເຮັດເດ້ຫັ້ນກໍໄດ້ເນາະ. ເຫັນລົດອັນ ກ້ອງເຮົາມັນຊູມບໍ່ຊັດເຈນປານໃດ. ໂອ້ ລົມຂະໜາດເລີຍ ລົມວີໆໆ. ເອົາ ຄລິບນີ້ປະມານນີ້ເນາະທຸກຄົນ. ຂອບໃຈທຸກທ່ານທີ່ເຂົ້າຮັບຊົມທຸກຄົນ. ເອົາໄວ້ພົບກັນໃໝ່ຄລິບວິດີໂອຖັດໄປເນາະ. ເຮົາຊິອັບເດດໃສ່ ຖ່າຍໃສ່ໃຫ້ທຸກທ່ານໄດ້ເບິ່ງຊົມ. ຢ່າລໍຕິດຕາມໄວ້. ຢູ່ທາງເຂດນີ້ກໍຍັງມີຄືກັນ ທີ່ກຳລັງຈະຂຶ້ນໃໝ່ນະທຸກຄົນ ເຂດດົງນາໂຊກນີ້ນະ. ຢູ່ແຄມທາງເພິ່ນອ້ອມສັງກະສີ ສີຟ້າ ສີນັ້ນ ແມ່ນລະແມ່ນກຽມລະ. ເອົາ ຂອບໃຈທຸກທ່ານທີ່ຮັບຊົມເນາະ. ພົບກັນໃໝ່ ດຽວອັບເດດໃໝ່. ສະບາຍດີ.